ພີ່ນ້ອງເບິ່ງ ເວລາຮີດຄອງເຂົາເຈົ້າ ເວລາທີ່ເຂົາມາເປີດໂລງນີ້ກະມີເນາະ. ອັນນີ້ແບບລັກສະນະຄົນທຸກບໍ່? ແມ່ນ. ຄົນທຸກນີ້ເຂົາເຈົ້າຈະບໍ່ມີຫຼັງຄາມຸງນະ ແບບວ່າຊົນຊັ້ນຜູ້ດີເບື້ອງນີ້ເຂົາເຈົ້າຈະມຸງ ເບື້ອງນີ້ຄົນທຳມະດາຈະບໍ່ໄດ້ມຸງເນາະ. ເປັນເຂົາຄວາຍ ໂລງນີ້ ອຸ້ຍ ຮ້ອນສຸດພີ່ນ້ອງເບິ່ງ. ນີ້ເປັນພາບບັນຍາກາດທ່ານຜູ້ຊົມ ບ້ານນ້ອງເໝີຍເນາະ ນ້ອງເໝີຍສາວເຜົ່າກະຕູ ສາວໂສດພີ່ນ້ອງ ກະອ້ອມຮອບໄປດ້ວຍພູເຂົາຈັ່ງຊີ້ແຫຼະພີ່ນ້ອງ ຕິດກັບພູເຂົາ. ອາຊີບຫຼັກໆຢູ່ນີ້ເຂົາຈະປູກກາເຟ ປູກມັນຕົ້ນ ແລ້ວກະເຮັດໄຮ່ຕາມພູຫັ້ນແຫຼະພີ່ນ້ອງ ຕາມດອຍເນາະ. ນີ້ທ່ານຜູ້ຊົມ ກະຖືວ່າເປັນໝູ່ບ້ານທີ່ມ່ວນພີ່ນ້ອງ ຕິດກັບອ້ອມຮອບໄປດ້ວຍພູເຂົາພູດອຍເນາະທ່ານຜູ້ຊົມ. ນີ້ ສຽງຫຍັງຮ້ອງ ເປັນຕາຢ້ານເນາະ. ສະບາຍດີ. ໂດຍ ສະບາຍດີ. ຢ່າເວົ້າແຮງເດີ ຢ້ານເດ້ນີ້. ມື້ນີ້ນ້ອງເໝີຍກໍພາມາເບິ່ງໝ່ອງທີ່ເຂົາຈະຝັງຄົນຕາຍເນາະ ທາງບ້ານເພິ່ນຫັ້ນນະ ເພາະວ່າບ້ານເພິ່ນມັນບໍ່ມີວັດເນາະນ້ອງເນາະ. ແມ່ນ. ເອົາ ບັດຄົນເຂົາເຈົ້າໄວ້ຢູ່ໃສ? ຢູ່ໃນໂລງຫັ້ນເລີຍ? ແມ່ນ. ໂອ້ ກໍເຄີຍມີບໍ່ ແບບວ່າ ແບບລະດູການທີ່ຍາມເຂົາໄປເປີດໂລງໂຕນັ້ນຂຶ້ນມາ ຫຼືວ່າບໍ່ມີ? ຕາມຮີດແບບນັ້ນມີບໍ່ທາງບ້ານເຈົ້າ? ມີ. ອໍ ໄປເປີດໂລງອັນນີ້ນີ້? ແມ່ນ ຄັນເຂົາເຮັດໃໝ່. ເອົາ ບັດຄົນທາງໃນເປັນຈັ່ງໃດບັດນີ້? ຍັງເຫຼືອແຕ່ກະດູກ. ແມ່ນ. ໂອ້ຍ ນ້ອງກໍເຄີຍເຫັນແລ້ວບໍ່? ເຄີຍເຫັນບໍ່ກັບຕາແບບນັ້ນ? ບໍ່. ບໍ່ ບໍ່ເຄີຍໄປ. ໄດ້ຍິນແຕ່ເຂົາເວົ້າເນາະ. ແມ່ນ. ພາເລາະໄປເບິ່ງໄດ້ບໍ່ເນາະ? ໄດ້. ໄປ ຍ່າງກ່ອນ ນ້ອງເໝີຍເພິ່ນຢາກຢ້ານໆເດ້ນີ້ທຸກຄົນ. ນີ້ຄືປ່າຊ້າບ້ານນ້ອງເພິ່ນ ໂຄດຫຼອນເລີຍ. ເຂົ້າຖ່າຍໃກ້ໆໄດ້ບໍ່? ພີ່ນ້ອງເບິ່ງ ເວລາຮີດຄອງເຂົາເຈົ້າ ເວລາທີ່ເຂົາມາເປີດໂລງນີ້ກໍມີເນາະ ຮອດເວລາເຂົາເຈົ້າເຮັດຮີດຫຍັງ ເຂົາເຈົ້າມາເປີດ. ໂອ້ ນ້ອງເໝີຍເພິ່ນວ່າເນາະ ອັນນີ້ອ້າຍຢາກຖາມວ່າເຂົາເປີດເພື່ອອີ່ສັງ? ເພື່ອແນວໃດ? ເຮັດຮີດໃໝ່ອີກ. ເຂົາໃສ່ໂລງໃໝ່ບໍ່ ຫຼືວ່າໂລງໂຕເກົ່າ? ໂລງໂຕເກົ່າ. ໂອ້ ແບບເຂົາລ້າງ ເຂົາລ້າງອັນນັ້ນ ລ້າງກະດູກຫັ້ນ. ແມ່ນ. ໂອ້ ເຈົ້າບໍ່ຢ້ານບໍ່? ຢ້ານແຫຼະ. ນີ້ເນາະ ເບິ່ງ ພີ້ ອັນນີ້ເປັນສິ້ນຊົນເຜົ່າ ລັກສະນະເຂົາເຈົ້າໃຫ້ຜູ້ຕາຍແລ້ວເນາະ ເດ້ ຄ້າຍໆຄືກັບສິ້ນທີ່ນ້ອງເພິ່ນທໍຜ້າ. ນີ້ ແປກແທ້ ດ້ານເທິງກໍມີເນາະ. ໂອ້ ນ້ອງເຈົ້າກ້າບໍ່ມາແບບກາງຄືນຜູ້ດຽວທາງນີ້? ຮະ? ບໍ່. ບໍ່? ບໍ່. ຢ້ານອີ່ຫຼີບໍ່ນີ້? ຢ້ານ. ດາ ໄປ ລອງຍ່າງໄປເບິ່ງ. ກໍເຄີຍມີບໍ່ ແບບວ່າຍາມກາງຄືນທີ່ເຂົາເຈົ້າແບບຜ່ານມາ ເຂົາເຈົ້າເຫັນຊີ້ຊະ ຕາມນ້ອງເຄີຍໄດ້ຍິນ? ບໍ່. ບໍ່ມີບໍ່? ບໍ່. ໃໝ່ໆບໍ່ນີ້? ໂອ້ ຕາຍໃໝ່ທຸກຄົນ ນ້ອງເພິ່ນວ່າໃໝ່ໆ. ເອີຍ ຢ້ານເດ້. ໂອ້ຍ ຮ້ອນເດີພີ່ນ້ອງເດີ. ນີ້ ອັນນີ້ ນ້ອງ ອັນນີ້ເຂົາຄືບໍ່ມຸງແຖວນີ້ ເປັນຈັ່ງໃດ ເຂດນີ້? ອັນນີ້ບໍ່? ແມ່ນ ເຮົາບໍ່ເຂົ້າໃຈ ເບື້ອງນີ້ເຂົາຈະບໍ່ມຸງພີ່ນ້ອງ. ເຮົາບໍ່ມີທຶນໄປປະນີ້. ອໍ ອັນນີ້ແບບລັກສະນະຄົນທຸກບໍ່? ແມ່ນ. ຄົນທຸກນີ້ເຂົາເຈົ້າຈະບໍ່ມີຫຼັງຄາມຸງພີ່ນ້ອງ. ໂອ້ ແບບນີ້ເນາະ. ແມ່ນ. ໂອ້ ກວ້າງບໍ່ປ່າຊ້ານີ້? ກວ້າງ. ໂອ້ ເອົາ ບັດເບື້ອງນີ້ນີ້ ຄົນມີທຶນ ມີທຶນມີຫຍັງກໍເລີຍຈັ່ງມີຫຼັງຄາເນາະ. ແມ່ນ. ອໍ ພີ່ນ້ອງ ລັກສະນະແບບວ່າຊົນຊັ້ນຜູ້ດີເບື້ອງນີ້ ເຂົາເຈົ້າຈະມຸງ ເບື້ອງນີ້ຄົນທຳມະດາຈະບໍ່ໄດ້ມຸງເນາະ. ລັກສະນະກະຄ້າຍກັບແບບສາສະໜາພຸດ ຜູ້ໃດມີແບບອັນນັ້ນນະ ມີແບບທາດທີ່ໃຫຍ່ທີ່ງາມ ສະແດງວ່າມີເງິນຫັ້ນນະ. ອ້າຍເມືອກ່ອນເດີ ຈະຢູ່ນີ້ຜູ້ດຽວ. ນີ້ ເບື້ອງນີ້ເກົ່າແລ້ວບໍ່ນ້ອງ? ເຈົ້າກ້າບໍ່ຜ່ານໄປໄຫນ? ຂໍອະນຸຍາດເດີ ເຈົ້າທີ່ເຈົ້າຖານ ບໍ່ແມ່ນລົບຫຼູ່ເດີ ຂໍອະນຸຍາດຖ່າຍເດີ. ນີ້ພີ່ນ້ອງ ລັກເປັນເຂົາຄວາຍ ລົງນີ້ ອຸ້ຍ ຫຼອນສຸດພີ່ນ້ອງ ເບິ່ງ ເປັນເຂົາຄວາຍ ເຂົາເຈົ້າເຮັດກວ້າງເນາະ ເຂົ້າໄປໃນເນາະ. ໂອ້ ພຸ້ນ ຫຼອນພີ່ນ້ອງເອີຍ. ນີ້ເປັນປ່າຊ້າຊົນເຜົ່າກະຕູ ຖືຜີພີ່ນ້ອງ. ອັນນີ້ມີໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ນີ້ໜ້າຈະແມ່ນເຈັດ ໜ້າຈະແມ່ນຄອບຄົວດຽວເນາະ. ເຈົ້າມາໃສ່ເຈັດໂລງພີ່ນ້ອງ. ເຂົ້າມາກະ ຫຼອນໆໜ້ອຍໜຶ່ງເດີ. ນ້ອງເມຍເພິ່ນວ່າຢ້ານແລ້ວ. ແລ່ນເມືອ ແລ່ນເມືອ ພຸ້ນໄປ ພຸ້ນໄປ ໄປບໍ່? ໄປກ່ອນ ເພິ່ນຢ້ານເນາະ. ເອົາ ບັດເຈົ້າໄປໄຮ່ ເຈົ້າບໍ່ໄດ້ໄປທາງນີ້ບໍ່? ບໍ່. ໄຮ່ເຈົ້າບໍ່ແມ່ນທາງນີ້? ແມ່ນ. ສົມມຸດວ່າມີຄຳຢູ່ຫັ້ນ ເຈົ້າກ້າບໍ່ເຂົ້າໄປ? ບໍ່. ເອົາ ນີ້ກໍແມ່ນບໍ່ ນ້ອຍໆນີ້? ແມ່ນ. ເອົ້າ ເດັກນ້ອຍບໍ່? ແມ່ນ. ເອົ້າ ຄືບໍ່ມີປູນມີຫຍັງຕົວນັ້ນ? ຫັ້ນກໍແມ່ນເດັກນ້ອຍພີ່ນ້ອງ ແຮ່ງບໍ່ແຈບຊ້ຳ. ນີ້ໃໝ່ບໍ່ ຫຼືເກົ່າຕົວນີ້? ເກົ່າລະ ຕົວນີ້ໃໝ່. ໂອ້ ບ່າວລີຢາກເຫັນຕອນທີ່ເຂົາເຈົ້າໄປໄຂໂລງຂຶ້ນມາເນາະ. ບໍ່ຮູ້ວ່າມີຫຍັງດ້ານໃນ ແຕ່ນ້ອງເມຍວ່າມີເນາະ ຮີດເຂົາເຈົ້າເຮັດແບບນັ້ນ ມີແທ້ບໍ່? ມີ. ອັນເຈົ້າບໍ່ທັນເຄີຍເຫັນຈັກເທື່ອ ເປັນແນວໃດ? ຈະຢ້ານ? ໃຊ່ ໃໝ່. ຜູ້ໃດ? ບໍ່ວ່າຜູ້ຫຼືຄົນໃດ? ແບບຄົນເກົ່າ. ຄົນເກົ່າ. ແມ່ນ. ແຕ່ເຂົາມາ ສ້າງເຮືອນໃໝ່. ອໍ ລັກສະນະສ້າງເຮືອນໃໝ່. ແມ່ນ. ນີ້ພີ່ນ້ອງ ນ້ອງເມຍເພິ່ນວ່າ ເຂົາສ້າງເຮືອນໃໝ່ໃຫ້ ເຂົາຈະທາສີສັນໃໝ່. ເອົາ ບັດດ້ານໃນເຂົາບໍ່ໄດ້ໃສ່ເຄື່ອງໃສ່ຂອງບໍ່? ເຄື່ອງນຸ່ງເຄື່ອງຫຍັງບໍ່ມີບໍ່? ຫຼືວ່າເຂົາປະຢູ່ນອກເອົາ? ເຂົາປະຢູ່ນອກ ຢູ່ໃນກໍມີ. ຢູ່ໃນກໍມີ? ແມ່ນ. ໂອ້ ໂອ້ຍ ອີຫຍັງຮ້ອງ ອັນຈະມາຫຼອນແທ້. ຈັກແຫຼະ. ເບິ່ງບໍ່ຄັກພີ່ນ້ອງ ຄິດແຕ່ວ່າຕະຫຼາດນັດ ຂາຍຂອງສົດລິມທາງ. ໂອ້ຍ ທາງນີ້ໄປໃສນ້ອງ? ທາງນີ້ມີເສັ້ນ ແມ່ນ ໄປເບິ່ງເຂື່ອນ. ທາງນີ້ມີເຂື່ອນໄຟຟ້າ. ແມ່ນ. ທາງນີ້ທາງໄປເຂື່ອນໄຟຟ້າພີ່ນ້ອງ ທາງບ້ານເພິ່ນ. ໄປ ບັດນີ້ຍ່າງກັບອີກ ຮ້ອນແດດ. ອາໂຕະ ອາໂຕະ. ເອົາ ໂຕນ້ອຍໆຫັ້ນກໍແມ່ນບໍ່? ອ້າວ ໃສ່ ແມ່ນແທ້ບໍ່? ແມ່ນ. ຂອງຜູ້ໃຫຍ່ຫຼືເດັກນ້ອຍ? ເດັກນ້ອຍ. ເອົາ ສະແດງວ່າມີແຕ່ອັນດຽວບໍ່ຢູ່ນີ້? ແມ່ນ. ເອົາ ອັນນີ້ນ້ອງອາດຈະເຂົ້າໃຈ ສົມມຸດວ່າມີອີກ ໃນຄອບຄົວນະ ມີຜູ້ເສຍອີກ ເຂົາເຈົ້າຈະມາວາງນີ້ ຫຼືວ່າໄປສ້າງໃໝ່? ວາງນີ້. ວາງນີ້ຈົນເຕັມ? ແມ່ນ. ໂອ້ ລັກສະນະ ຖ້າຄົນໃນຄອບຄົວນະ ເຂົາເຈົ້າຈະມາວາງໄວ້ບ່ອນດຽວ. ນີ້ໜ້າຊິແມ່ນສາມເນາະ. ແມ່ນ. ນີ້ຄົນໃນຄອບຄົວໜ້າຈະແມ່ນສາມຄົນພີ່ນ້ອງ ສາມຄົນກໍມີສາມໂລງ. ອູ້ ຫຼອນພີ່ນ້ອງ ບໍ່ກ້າເຂົ້າໄປດ້ານໃນພຸ້ນ ກວ້າງເປັນກວ້າງເລີຍ ສ່ຳໝູ່ບ້ານໜຶ່ງພຸ້ນແຫຼະ. ນ້ອງເມຍເພິ່ນວ່າບໍ່ກ້າຍ່າງກາງຄືນຄົນດຽວ. ຖ້າມີຜູ້ບ່າວເດ້ ມີຜູ້ບ່າວຍ່າງນຳເດ້ ກ້າບໍ່? ຮະ? ກາງຄືນຢ້ານເນາະ. ແມ່ນ. ແລ່ນເມືອເດ້. ຢ້ານເນາະ ວ່າອີ່ຫຼີເລີຍ ບ່າວລີຍັງຮູ້ສຶກແບບຢ້ານນັ້ນແຫຼະພີ່ນ້ອງ ເພາະວ່າເຂົາເຈົ້າບໍ່ໄດ້ຈູດ ແລ້ວກໍບໍ່ໄດ້ສູດ ບໍ່ໄດ້ຫຍັງ ມີແຕ່ເອົາມາໄວ້ຢູ່ໃນໂລງ ແລ້ວກໍຕັ້ງໄວ້ ເປັນຊົນເຜົ່າສຸດແປກ. ຂອງຊົນເຜົ່າກະຕູນະ ເຂົາເຈົ້າເຮັດແບບນີ້ທຸກໆໝູ່ບ້ານເລີຍພີ່ນ້ອງ. ສ່ວນຫຼາຍມີແຕ່ຝັງແບບນີ້ ແບບບໍ່ໄດ້ເອົາໄປຈູດໄປຫຍັງເລີຍນີ້. ນີ້ ເບື້ອງນີ້ກໍມີດ້ານນີ້ ດ້ານນີ້ນ້ອງເມຍວ່າ ແບບເຮົາບໍ່ມີເງິນມີຫຍັງ ຈະບໍ່ໄດ້ມຸງທາງເທິງນະ ຈະເອົາສັງກະສີໄປປົກມ້ຽນແບບນັ້ນ. ນີ້ ຕົວນີ້ສຸດແປກແຮງ. ເຮີ້ຍ ຫຼອນ ຫຼອນ ຫຼອນ. ນ້ອງເມຍ ຕົວນັ້ນເປັນຕາຢ້ານແທ້ ມີເຂົາ ມີຫົວ ຫົວຄວາຍພີ່ນ້ອງ ເບິ່ງ ມີຫົວຄວາຍ. ເປັນຫຍັງຫັ້ນ ເຂົາເຈົ້າຂ້າໃຫ້ບໍ່? ແມ່ນ. ຂ້າໃຫ້ຕອນຕາຍໃໝ່ໆບໍ່ ຫົວຄວາຍນັ້ນ ຫຼືວ່າເວລາອັນນັ້ນລະເຂົາຈັ່ງມາປະແນວນີ້? ໃໝ່ ໆ. ເບິ່ງນີ້ຈັກໂລງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ຫົກ ຫົກພີ່ນ້ອງ. ແປກແທ້ ແປກ ບໍ່ແມ່ນແປກຫຍັງ ແປກຢ້ານນີ້ແຫຼະ. ອັນນີ້ບໍ່ແມ່ນເຮັດຄອນເທັນເດີພີ່ນ້ອງ ຖ້າບໍ່ເຊື່ອກໍຖາມນ້ອງເມຍແທ້ ພາມາເບິ່ງປ່າຊ້າບ້ານເພິ່ນນະ ເພິ່ນວ່າບໍ່ມີວັດ ຄືຜີ ສ່ວນມາກເຂົາຈະຝັງ. ມີແຕ່ໝ່ອງດຽວນີ້ບໍ່ ຫຼືວ່າມີເຂດເທິງເຂດຫຍັງ? ເຂດເທິງມີ. ໂອ້ ເດັກນ້ອຍ. ຢູ່ເທິງປ່າຊ້າເດັກນ້ອຍບໍ່? ແມ່ນ ອາຍຸ 2 ປີບໍ່. ອໍ ທາງເທິງເປັນປ່າຊ້າເດັກນ້ອຍເນາະ ນີ້ແບບປ່າຊ້າຜູ້ໃຫຍ່. ຖ້າເປັນຊິ້ນຊົນເຜົ່າເດີພຸ້ນ ຈະໃຫ້ໜ້າຈະແມ່ນຄົນໃຫຍ່. ຄົນເຖົ້າຄົນຫຍັງເດນ້ອງ ທາງໃດ? ຢູ່ນີ້ເລີຍ. ອັນນີ້ຕົວນ້ອຍໆກໍມີ. ເອົາ ແລ່ນປະເດີ. ພີ່ນ້ອງ ກ່ອນເມືອເນາະ ອັນນີ້ກໍມາຖ່າຍປ່າຊ້າສຸດຫຼອນຂອງຊົນເຜົ່າກະຕູເນາະ ທາງບ້ານໜອງເມີຍ ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ ຖ່າຍເປັນຄວາມຮູ້ເນາະພີ່ນ້ອງ ເປັນສິ່ງແປກຕາເນາະ ໃຫ້ນ້ອງເພິ່ນພາເລາະຊົມເນາະ ເພາະວ່າບ້ານເພິ່ນບໍ່ມີວັດ ຄືນ້ອງເພິ່ນວ່າຫັ້ນແຫຼະ ເປັນຖືຜີພີ່ນ້ອງ ແຕ່ຫຼອນໆໃນເຂົ້າໄປ ໜ້າຈະຮຽນເນາະ. ອັນນີ້ແຫຼະ ແຕ່ລະຊົນເຜົ່າທາງຊົນນະບົດປະເທດລາວ ມັນກໍຈະແຕກຕ່າງກັນເນາະພີ່ນ້ອງ. ເອົາ ໄວ້ພົບກັນຄລິບໜ້າເດີ ຝາກຕິດຕາມໃຫ້ກຳລັງໃຈບ່າວເລ່ເນາະ ໄວ້ພົບກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ກໍຂໍຄຳວ່າສະບາຍດີ. ແລ່ນ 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 ແລ່ນ. ເພິ່ນວ່າບໍ່ກ້າມາຄົນດຽວກາງຄືນ ຢ້ານອີ່ຫຼີບໍ່ ຫຼືຂີ້ຕົວະ? ຢ້ານ. ອ້າວ ສະບາຍດີ FC ແດ່ ບາຍບາຍ. ສະບາຍດີ. ໄວ້ພົບກັນຄລິບໜ້າເດີທຸກຄົນ.